ມື້ນີ້ກະເຂົ້າມາຕິດຕາມເບິ່ງທາງອັນພໍ່ລຳພັນເນາະ ແມ່ມາໄລເພິ່ນເຮັດອັນນ່າກະຕ໊ອບເນາະ ຕໍ່ເຕີມອີກພຸ້ນນະ ເຫຼືອສອງແຜ່ນນີ້ເນາະ ກໍພໍດີອັດເຂົ້າໄປອີກເນາະ. ໂອ້ ອັດອີກຫ້ອງໜຶ່ງນີ້ເນາະ. ມັນເຫຼືອສອງແຜ່ນກໍອັດໃຫ້ເບິດເລີຍແມ່ນບໍ່ນີ້? ໂດຍ ໂດຍ. ຄັກແລ້ວບາດນີ້ເນາະ. ໂດຍ ໂດຍ. ເຮັດໄຮ່ເຮັດນາຮຽບຮ້ອຍແລ້ວບໍ່ ຫຼືໃດ? ໂດຍ. ອໍ ສະບາຍດີ. ແລ້ວແລ້ວນາບາດນີ້. ໂດຍ ໂດຍ. ມີແຕ່ຊິອອກງານອັນເຮັດເຕົາບາດນີ້ເນາະ. ໂດຍ ໂດຍ. ໂອ້ ດີໃຈນຳເດີ ແລ້ວແຫຼະ. ໂດຍ ຍັງເຫຼືອໄຮ່ນີ້ ມັນເປັນໄດ້ໄຮ່ນີ້? ມັນລົ້ມລົງບໍ່ໄດ້. ລົດໄຖລົງບໍ່ໄດ້ເລີຍ. ໂດຍ. ລົດໄຖມັນລົ້ມ. ໂດຍ. ໂອ້ ຄ່ອຍຂຸດເອົາແບບນັ້ນ. ຄ່ອຍຂຸດເອົາເນາະ. ໂດຍ ໂດຍ. ເອົາ ກໍຖືວ່າແລ້ວແລ້ວແຫຼະເນາະ ຍັງເຫຼືອໄຮ່ສຸດທ້າຍນີ້ລະພີ່ນ້ອງ ບ່ອນໄຮ່ທີ່ວ່າອັນນ່າເພິ່ນດຸດຂຶ້ນມາ ມາໃສ່ອັນນີ້ເນາະ. ໂດຍ. ລົດບາດນີ້ດິນມັນບວມຂ້າງລ່າງ ລົດໄຖ ໄຖບໍ່ໄດ້. ໄຖບໍ່ໄດ້. ເອົາ ໂອເຄ ບາດນີ້ແຜ່ນອັນນີ້ເຫຼືອສອງແຜ່ນ. ຍັງສອງແຜ່ນ. ກໍເລີຍຊິອັດໃຫ້ມັນແລ້ວເລີຍເນາະ. ໂດຍ. ໂອເຄ ແລ້ວແຕ່ ເອົາ ຈັດໄປຊະ. ພີ່ນ້ອງເອີຍ ໄຮ່ວານນີ້ຊາວແລ້ວແຫຼະ ໄຮ່ນາ. ໂຕນັ້ນກໍຍັງໜ້ອຍໜຶ່ງ. ໂອ້ ຂຸດຕໍອອກຮຽບຮ້ອຍແລ້ວເນາະ ຕໍ. ຕໍກໍຍັງນ້ຳຫຼາຍແລ້ວ. ໂອ້ ນ້ຳມັນຫຼາຍ ນ້ຳມັນອອກບໍ່ເນາະ ພຸດວົກຢູ່ພີ່ນ້ອງເອີຍ. ຫາກະຢ່າແລ້ວ ມັນຂ້ອນໝົດແຫຼະນາກະເນາະ. ໂດຍ ໂດຍ. ຍັງເຫຼືອແຕ່ໄຮ່ສຸດທ້າຍນີ້ ເພິ່ນກໍດຳມຸມນີ້ແລ້ວ ແຕ່ໂຕໃນບ່ອນເຂົາໄຖໃຫ້ພີ່ນ້ອງ ບ່ອນເຂົາດຸດຂຶ້ນມານີ້ ມັນດຳບໍ່ໄດ້ເນາະ. ໂອ້ ສະບາຍດີແມ່ນ້ອງເສືອຈັນ. ສະບາຍດີ ສະບາຍດີນ້ອງມືດ. ມື້ນີ້ອາບນ້ຳແຕ່ເວັນເນາະ ບໍ່ໄດ້ຕາກແດດແລ້ວ ວັນນີ້ແລ້ວໄຮ່ແລ້ວນາແລ້ວເນາະ. ໂດຍ. ມີແຕ່ວ່າຊິອາບອັນນັ້ນຂີ້ຖ່ານບັດນີ້. ອາບຂີ້ຕົມອັນເຕົາບັດນີ້ພີ່ນ້ອງເອີຍ. ພີ່ນ້ອງ ກໍຖືວ່າແລ້ວ ແລ້ວກະຝາແຖບມັນເຫຼືອສອງແຜ່ນ ຊິອັດໂຕນີ້ກັບໂຕນີ້ເນາະ. ຂໍຂຶ້ນໄປເບິ່ງໄດ້ບໍ່? ດຽວຊິຂຶ້ນໄປເບິ່ງ. ອໍ ສຽງອັນນ່າ ນ້ອງລຸຍບໍ່ລະ ຕຳຫຍັງຫັ້ນນະ? ໂອ້ ຊິແກງໜໍ່ໄມ້ບໍ່? ຕຳເຂົ້າເບືອ. ຕຳເຂົ້າເບືອແກງໜໍ່ໄມ້ ກິນທ່ຽງບໍ່? ເອົາ ສະບາຍດີນ້ອງລຸຍ. ສະບາຍດີອ້າຍ. ແກງໜໍ່ໄມ້ກິນທ່ຽງ. ໂອ້ ເຮັດແຊບໆເດີນ້ອງລຸຍເດີ. ແກງໜໍ່ໄມ້. ແກງເປັນເນາະ ເຮັດອາຫານເປັນເນາະ. ໂດຍ. ເຂົ້າຄົວພີ່ນ້ອງເອີຍ ເບິ່ງ ບໍ່ໄດ້ສະບາຍພີ່ນ້ອງເອີຍ ນ້ອງໆເພິ່ນກະບໍ່ຮູ້ຈັກຄຳວ່າສະບາຍເນາະ. ໂດຍ. ມີແຕ່ວ່າສູ້ຢ່າງດຽວພີ່ນ້ອງເອີຍ. ຄັນສະບາຍນີ້ຈັກເປັນແນວໃດ ມີແຕ່ເຮັດວຽກກັບເຮັດວຽກເນາະ. ໂດຍ. ສະບາຍ ເວລາແລ້ວຫັ້ນຍັງສະບາຍ. ວຽກຢູ່ມີແຕ່ ອ້າວ ໂອເຄພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນບ້ານພໍ່ລຸງຫາຄືເກົ່າພີ່ນ້ອງເອີຍເນາະ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເຂົ້າມາຕິດຕາມເບິ່ງທາງອັນພໍ່ລຳພັນເນາະ ແມ່ມາໄລເພິ່ນເຮັດອັນນ່າກະຕ໊ອບເນາະ ຕໍ່ເຕີມອີກພຸ້ນນະ ເຫຼືອສອງແຜ່ນນີ້ເນາະ ກໍພໍດີອັດເຂົ້າໄປອີກເນາະ. ໂອ້ ອັດອີກຫ້ອງໜຶ່ງນີ້ເນາະ. ໂດຍ. ມັນເຫຼືອສອງແຜ່ນກໍອັດໃຫ້ເບິດເລີຍແມ່ນບໍ່ນີ້? ໂດຍ ໂດຍ. ຄັກແລ້ວບາດນີ້ເນາະ. ໂດຍ ໂດຍ. ເຮັດໄຮ່ເຮັດນາຮຽບຮ້ອຍແລ້ວບໍ່ ຫຼືໃດ? ໂດຍ. ອໍ ສະບາຍດີ. ແລ້ວແລ້ວນາບາດນີ້. ໂດຍ ໂດຍ. ມີແຕ່ຊິອອກງານອັນເຮັດເຕົາບາດນີ້ເນາະ. ໂດຍ ໂດຍ. ໂອ້ ດີໃຈນຳເດີ ແລ້ວແຫຼະ. ໂດຍ. ຍັງເຫຼືອໄຮ່ນີ້ ມັນເປັນໄດ້ໄຮ່ນີ້? ມັນລົ້ມລົງບໍ່ໄດ້. ລົດໄຖລົງບໍ່ໄດ້ເລີຍ. ໂດຍ. ລົດໄຖມັນລົ້ມ. ໂດຍ. ໂອ້ ກໍຄ່ອຍຂຸດເອົາແບບນັ້ນ. ຄ່ອຍຂຸດເອົາເນາະ. ໂດຍ ໂດຍ. ເອົາ ກໍຖືວ່າແລ້ວແລ້ວແຫຼະເນາະ ຍັງເຫຼືອໄຮ່ສຸດທ້າຍນີ້ລະພີ່ນ້ອງ ບ່ອນໄຮ່ທີ່ວ່າອັນນ່າເພິ່ນດຸດຂຶ້ນມາ ມາໃສ່ອັນນີ້ເນາະ. ໂດຍ. ລົດບາດນີ້ດິນມັນບວມຂ້າງລ່າງ ລົດໄຖບໍ່ໄດ້. ໄຖບໍ່ໄດ້. ເອົາ ໂອເຄ. ບັດນີ້ແຜ່ນອັນນີ້ເຫຼືອສອງແຜ່ນ ຍັງສອງແຜ່ນ ກໍເລີຍຊິອັດໃຫ້ມັນແລ້ວເລີຍເນາະ. ໂດຍ ໂອເຄ ແລ້ວແຕ່ ເອົາ ຈັດໄປຊະ. ພີ່ນ້ອງເອີຍ ໄຮ່ວານນີ້ສາວແລ້ວແຫຼະ ໄຮ່ນາ ຕົວນັ້ນກໍຍັງໜ້ອຍໜຶ່ງ. ໂອ້ ຂຸດຕໍອອກຮຽບຮ້ອຍແລ້ວເນາະ ຕໍ ຕໍກໍຍັງນ້ຳຫຼາຍແລ້ວ. ໂອ້ ນ້ຳມັນຫຼາຍ ນ້ຳມັນອອກບໍ່ເນາະ ພໍດູວົກຢູ່ພີ່ນ້ອງເອີຍ. ຫາກະຢ່າແລ້ວ ມັນຂ້ອນໝົດແຫຼະນາກະເນາະ. ໂດຍ ເຫຼືອແຕ່ໄຮ່ສຸດທ້າຍນີ້ ເພິ່ນກໍດຳມຸມນີ້ແລ້ວ ແຕ່ໂຕໃນບ່ອນເຂົາໄຖໃຫ້ພີ່ນ້ອງ ບ່ອນເຂົາດຸດຂຶ້ນມານີ້ ມັນດຳບໍ່ໄດ້ເນາະ. ໂອ້ ສະບາຍດີແມ່ນ້ອງເສືອຈັນ ສະບາຍດີ ສະບາຍດີນ້ອງມືດ. ມື້ນີ້ອາບນ້ຳແຕ່ເວັນເນາະ ບໍ່ໄດ້ຕາກແດດແລ້ວ ວັນນີ້ແລ້ວ ໄຮ່ແລ້ວນາແລ້ວເນາະ. ໂດຍ ມີແຕ່ວ່າຊິອາບອັນນັ້ນຂີ້ຖ່ານບັດນີ້ ອາບຂີ້ຕົ້ມອັນເຕົາບັດນີ້ພີ່ນ້ອງເອີຍ. ພີ່ນ້ອງ ກໍຖືວ່າແລ້ວ ແລ້ວກະຝາແຖບມັນເຫຼືອສອງແຜ່ນ ຊິອັດໂຕນີ້ກັບໂຕນີ້ເນາະ. ຂໍຂຶ້ນໄປເບິ່ງໄດ້ບໍ່? ດຽວຊິຂຶ້ນໄປເບິ່ງ. ອໍ ສຽງອັນນະ ນ້ອງລຸຍບໍ່ລະ ຕຳຫຍັງຫັ້ນນະ? ໂອ້ ຊິແກງໜໍ່ໄມ້ບໍ່? ຕຳເຂົ້າເບືອ. ຕຳເຂົ້າເບືອແກງໜໍ່ໄມ້ ກິນທ່ຽງບໍ່? ເອົາ ສະບາຍດີນ້ອງລຸຍ. ສະບາຍດີອ້າຍ. ແກງໜໍ່ໄມ້ກິນທ່ຽງ. ໂອ້ ໄກ່ຄືມາຫຼາຍແທ້ນີ້ຮະ ຂຶ້ນເຮືອນເຕັມເລີຍພຸ້ນ ພີ່ນ້ອງເອີຍ. ມາໄລ່ໄກ່ແມ່ນ້ອງມືດນີ້ ເບິ່ງພີ່ນ້ອງເອີຍ. ໄກ່ຂຶ້ນເຮືອນ. ນີ້ພີ່ນ້ອງເອີຍ ຫ້ອງນີ້ ບາດນີ້ມາເບິ່ງຫ້ອງເພິ່ນເກາະບາດນີ້. ໂອ້ ຄັກເນາະບັດເນາະ. ໂດຍ ໂອ້ ພາກັນນອນນີ້ບໍ່ສຸຍ? ສະບາຍດີນ້ອງສຸຍ. ສະບາຍດີ. ນອນນີ້ບໍ່ແຕ່ລະຄືນ? ໂດຍ. ພາກັນນອນນີ້ເນາະ. ໂດຍ. ເປັນໃດ ນອນຫຼັບຝັນດີບໍ່ຫ້ອງໃໝ່? ໂດຍ. ຝັນຫຍັງແດ່? ຝັນວ່າຢາກໄດ້ເຮືອນ. ຄວາມຝັນນະ. ຝັນວ່າຢາກໄດ້ເຮືອນວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ນີ້ ຄໍລົດໄຖທີ່ຊື້ ເພິ່ນກຳລັງ ອັນນະ ພີ່ນ້ອງເອີຍ ກຳລັງຫາໄມ້ຢູ່ເນາະ ເຮັດ ມາເຮັດໂຄງມັນ. ເຂົ້າສານເນາະນີ້. ໂດຍ. ຍັງເຫຼືອຈັກສອບ? ຍັງເຫຼືອສອງ. ໂດຍ. ພໍດີອອກໄປເຮັດອັນນັ້ນ ແລ້ວກະວ່າລາວຊິຊື້ໃຫ້ສອບໜຶ່ງເດີ. ໂດຍ. ເປັນທາງເງິນເອື້ອຍຈັນຫັ້ນແຫຼະເນາະ ພີ່ນ້ອງເອີຍ. ກະພໍດີອັນຊື້ມາຫຼາຍມັນກໍບໍ່ໄດ້ ຢ້ານມັນໂມ້ ພີ່ນ້ອງເອີຍ ກໍເລີຍວ່າຊິຄ່ອຍທະຍອຍຊື້ໃຫ້ເພິ່ນ ກະເປັນງົບປະມານກ້ອນສຸດທ້າຍແຫຼະ ພີ່ນ້ອງເອີຍ. ແລ້ວກໍຈັກຊິວ່າຈັ່ງໃດ ຕໍ່ໄປກໍມີແຕ່ວ່າຊິໃຫ້ເພິ່ນ ອັນນະ ໄປເອົາໄມ້ໃນນາໝໍຫຼ້າແຫຼະ ພີ່ນ້ອງເອີຍ ໄປເຮັດເຕົາເຮັດຕົ້ນທຶນຕໍ່ໄປ ບໍ່ຕ້ອງຊື້ເນາະ ເຮົາຫາເງິນຫາຄຳໄດ້ຊື້ເຂົ້າກິນຕໍ່ໄປ. ຕອກລະບາດນີ້ ອັນນີ້ບໍ່ເຮັດຊານນັ່ງຫຼິ້ນບໍ່ ຫຼືວ່າຄືບໍ່ເອົາໄປຕອກພຸ້ນ ພຸ້ນ ຢ້ານອັນນະ ມັນພະເຂົ້າ. ມັນພະບໍ່? ໂຕນີ້ກໍເຮັດຊານນັ່ງຫຼິ້ນກໍແລ້ວແຕ່. ໂດຍໆ ບໍ່ ຊິໃຫ້ບ່ອນຄົນຢູ່ຫັ້ນແຫຼະ. ອໍ ແລ້ວກໍ ຊິໄປປິດໂຕນັ້ນແຫຼະ. ແຜ່ນໂຕນີ້ໄປປິດພຸ້ນເນາະ ເບື້ອງນັ້ນມັນພະ. ອັນນີ້ກໍ ອັນນ່າ ກັນໄວ້ຂ້າງນີ້ແດ່ເນາະ. ດີໆ ທາງນັ້ນມັນອັນນັ້ນແດ່ ມັນສູງແດ່ຮະ. ໂດຍ. ເລື່ອງໄງ ນີ້ ເພິ່ນຍັງແອ້ມບໍ່ເບິດຢູ່ນີ້ ແລ້ວກໍໃສ່ເພິ່ນມາເປິອັນໜຶ່ງອີກນີ້ ແລ້ວດອກບາດນີ້. ໂອ້ ເຮັດແຊບໆເດີນ້ອງລຸ້ຍເດີ ແກງໜໍ່ໄມ້. ແກງເປັນເນາະ ເຮັດອາຫານເປັນເນາະ. ໂດຍ. ເຂົ້າຄົວ ພີ່ນ້ອງເອີຍ ເບິ່ງກ່ອນມື້ນີ້ເພິ່ນເຮັດອາຫານເປັນຈັ່ງໃດລະບາດນີ້. ເປັນຕາແຊບຢູ່ບໍ່ລະ? ແກງຕະຫຼອດບໍ່? ໂດຍ. ໜໍ່ໄມ້ຫຍັງ? ໜໍ່ໄມ້ກະສະບໍ່? ໂດຍ. ໄປຫາຢູ່ໃສນີ້? ໂອ້ ບໍ່ໄດ້ເລາະເບິ່ງເຫັດປວກເຫັດຫຍັງນຳບໍ່? ເລາະກໍບໍ່ເຫັນ. ບໍ່ມີເນາະ ມັນອອກບໍ່ຄັກປີນີ້ ພີ່ນ້ອງເອີຍ ມັນເບິດລະດູມັນແລ້ວບໍ່ຈັກເນາະ ເພາະວ່າເຫັດປວກປີນີ້ມັນອອກບໍ່ຫຼາຍ ແລ້ວກະມັນເປັນໜ້າເຫັດລະໂງກ ພີ່ນ້ອງເອີຍ ປີນີ້ ຖ້າເຫັດລະໂງກອອກແລ້ວ ເຫັດປວກບໍ່ຢາກອອກ. ນວດລະພີ່ນ້ອງເອີຍ ຈົນໜຽວນຸ້ຍໆເນາະ. ໂດຍ. ຕຳເຂົ້າເບືອ ໃຜຊິແກງ ເຈົ້າຊິແກງບໍ່? ຫ້ວຍ ຄືວ່າເຈົ້າແກງ. ຂ້ອຍແກງ ຢ້ານບໍ່ແຊບ. ແຊບຢູ່ດອກ ຄັນວ່າແກງໜໍ່ໄມ້ຊື່ໆ ເພິ່ນແກງຍັງບໍ່ແຊບ ເພິ່ນວ່າ. ເປັນຈັ່ງໃດ ນາແລ້ວລະ ສະບາຍແດ່ແລ້ວບັດນີ້ເນາະ? ໂດຍ. ມີແຕ່ຊິໄດ້ແຕ່ໂປະແຕ່ເຕົາບັດນີ້ເນາະ? ໂດຍ. ແລ້ວນາກໍຍັງເຮັດເຕົາຕໍ່ອີກພີ່ນ້ອງ ຫາຢູ່ຫາກິນຕໍ່ໄປບັດນີ້ເນາະ. ໂດຍ. ອໍ ໂທ້ ບໍ່ໄດ້ສະບາຍພີ່ນ້ອງເອີຍ ນ້ອງໆເພິ່ນກະບໍ່ຮູ້ຈັກຄຳວ່າສະບາຍເນາະ. ໂດຍ. ມີແຕ່ວ່າສູ້ຢ່າງດຽວພີ່ນ້ອງເອີຍ. ຄັນສະບາຍນີ້ຈັກເປັນແນວໃດ ມີແຕ່ເຮັດວຽກກັບເຮັດວຽກເນາະ. ໂດຍ. ສະບາຍ ເວລາແລ້ວຫັ້ນຍັງສະບາຍ. ວຽກຢູ່ມີແຕ່ ພຸ້ນພີ່ນ້ອງເອີຍ ຈັບດີໆເດີ. ໄຄແນ່ລະບາດນີ້ແລ້ວກໍ ໂອ້ໂຫຍ ໂອ້ ດີໃຈ. ມີບ່ອນຢູ່ບ່ອນນອນ. ແມ່ນ ເນາະ. ມີບ່ອນຢູ່ບ່ອນອາໄສລະ ດີໃຈຫຼາຍໆເນາະ. ຖ້າເວລານອນກໍງ່າງບໍ່ໄດ້ຂຶ້ນເນາະ ຫຼືວ່າປິດຕູ້ ຫາກຄືວ່າແຫຼະ ຜ້າແຖບເນາະ. ໂດຍ. ຖ້າຕັດເອົາກໍໄດ້ເຄິ່ງໜຶ່ງ ມາເຮັດປະຕູປິດ ຫາກຄືວ່າແຫຼະ ພີ່ນ້ອງເອີຍ. ເອົາໄດ້ສ່ຳນີ້ໄປກ່ອນ ອົດເອົາເດີ. ໂດຍ. ສູ້ໆ ໂອ້ຍເນາະ ພີ່ນ້ອງເອີຍ. ໂດຍ. ຈັກເຫິງປານໃດຈັ່ງຊິມີເຮືອນມີຊານຄືເຂົາເນາະ ງາມໆ ສູ້ເດີ. ທາງວາລາກໍ ໂອ້ຍ ໝົດງົບປະມານແລ້ວພີ່ນ້ອງເອີຍ ຈັກຊິຊ່ອຍເພິ່ນໄດ້ຈັ່ງໃດເນາະ. ກໍມີແຕ່ວ່າຊິຊ່ອຍສ່ຳຊ່ອຍໄດ້ແຫຼະ ແບບວ່າຊ່ອຍໃຫ້ໄມ້ໃຫ້ຫຍັງທາງວາລາກໍເດີ. ໂດຍ. ເອົາໄປພໍຫາໄດ້ ອັນນ່າ ຫາເງິນ ເອົາໄປຊື້ຕົ້ນໄມ້ເອົາເນາະ. ໂດຍ. ພໍໄດ້ເພີ່ມໃສ່ກັນ ອັນນ່າ ກັບໄມ້ທີ່ຊື້ໄວ້ຫັ້ນແຫຼະພີ່ນ້ອງເນາະ. ສົມມຸດວ່າເຮັດຈັກສາມສີ່ເຕົາ ຊິຂາຍກະພໍໃຫ້ມັນໄດ້ຈັກລ້ານໜຶ່ງສອງລ້ານ ກໍຊື້ຕົ້ນໄມ້ບາດນີ້ ຊື້ຫາເລືອກຊື້ຕົ້ນງາມໆ ເລື່ອຍບາດນີ້ ກິ່ງກ້ານອີ່ຫຍັງມັນທີ່ບໍ່ງາມ ເຮົາກໍຈູດເຮັດເຕົາຕໍ່ອີກ. ພີ່ນ້ອງເອີຍ ມາຕອກ ພາກັນກິນເຂົ້າທ່ຽງແລ້ວບໍ່ ຫຼືວ່າຍັງ? ຍັງ ກຳລັງກະຈະແກງໜໍ່ໄມ້ກິນທ່ຽງ. ດີເລີຍພີ່ນ້ອງເອີຍ. ຈະພາອ້າຍກິນຕອນທ່ຽງນະ. ອ້າຍກໍມາພໍດີຕອນທ່ຽງເລີຍມື້ນີ້. ໂດຍ ໂດຍ ເອົາ ພາກັນກິນໂລດ ຫາຊິຊີມນຳຢູ່ດອກ. ໂດຍ. ພີ່ນ້ອງເອີຍ ເມນູແກງໜໍ່ໄມ້ ເມນູອາບັງວ່າຊັ້ນພີ່ນ້ອງເອີຍ. ອາບັງ. ໄຄແນ່ ບາດນີ້ຝົນຕົກມາກະສະບາຍໃຈແນ່. ໂດຍ. ນ້ອງສຸຍ ບັດອັນນ່າ ເອື້ອຍເດ້ສາ ເອື້ອຍໄປໃສນະ? ເອື້ອຍໄປດຳນາ. ໂອ້ ຮັບຈ້າງບໍ່? ບໍ່ ບໍ່ຊ່ອຍອັນນັ້ນອ້າຍ. ເພິ່ນຍັງບໍ່ແລ້ວ. ເພິ່ນກໍຍັງບໍ່ແລ້ວ. ມີຄົນດຳນາ. ກະຫຼາຍເດ້ ເພິ່ນກະດຳມື້ວານນີ້ ເຂົາກະຈ້າງມື້ວານນີ້ເນາະ. ໄປ ເຂົາຫຼາຍເລີຍ. ປໍ ດາເຂົາຫຼາຍອີ່ຫຼີ. ໂດຍ ນີ້ເບື້ອງນີ້ກໍແມ່ນໝົດນີ້ ເບື້ອງນີ້. ໃສ? ນີ້ເບື້ອງທີ່ເຂົາດຳກ່ອນ. ແຖວໜ້າຂ້ອຍນະ. ຕໍ່ກັນໄປນີ້ເນາະ. ແມ່ນ. ເບື້ອງນີ້. ໂອ້ ຕະນາເຈົ້າຂອງກ້າງອັນຍາວໆນີ້ບໍ່? ໂດຍ. ອັນວ່າສ່ຳຄອບຄົວເຮົາກະ ໂອ້ຍ ຂີ້ໄກ່ ເຕັມເລີຍ ຂີ້ໄກ່ ໃຜຢຽບຂີ້ໄກ່. ສະແດງວ່າ ອັນນ່າ ຄຳວ່າຊຸມເຈົ້າບໍ່ມີເຂົ້າມີກິນກະພໍຂໍເພິ່ນໄດ້ຢູ່ ລູກກໍໄປຊ່ອຍເນາະ. ໂດຍ ໂດຍ. ຫຼືວ່າແນວໃດ? ປີໜ້າ ແຕ່ກີ້ນັ້ນອ້າຍບໍ່ໄດ້ເຂົ້າບ້ານ ກິນນຳເພິ່ນນີ້ແຫຼະ ເພິ່ນໃຫ້. ເພິ່ນກໍໃຫ້ ເພິ່ນກໍແບ່ງໃຫ້ ເພິ່ນກໍເບິ່ງເຮົາເດ້. 5 ສອບຫຼື 10 ສອບ. ໃຫ້ເອົາກ່ອນ ຄືປີກາຍນີ້ກໍ ໄປເອົານຳເພິ່ນ. ໂດຍ. ຖ້າໄດ້ແລ້ວກໍໄປແທນເພິ່ນ. ໂດຍ ກໍບາງທີ ຖ້າເກີດວ່າບໍ່ມີເຂົ້າແລ້ວ ເຮົາກໍດຳນາຮັບຈ້າງແທນເພິ່ນຊີ້ບໍ່? ໂດຍ ໂດຍ. ກໍດີຄືກັນແຫຼະຊະ. ແມ່ນ. ອັນນ່າ ບັດຍາມກ່ຽວເຮົາກໍ ໄປກ່ຽວ ໄປກ່ຽວຊ່ອຍເພິ່ນເນາະ. ໂດຍ ໂດຍ. ສົມມຸດວ່າເຮົາບໍ່ພໍເຂົ້າກິນວ່າຊີ້ນະ. ໂດຍ. ຕໍ່ໄປຫັ້ນນະ. ໂດຍ. ເຮົາກໍໄປຂໍເພິ່ນຈັກຫ້າສອບກ່ອນ ແລ້ວຍາມກ່ຽວເຮົາໄປກ່ຽວທົດແທນເພິ່ນເນາະ. ໂດຍ ໂດຍ. ເຂົ້າຕົວເອງກະບວກໃສ່ກັນນີ້ມັນກໍໄດ້ແຫຼະເນາະ. ແມ່ນ. ໂອ້ ພີ່ນ້ອງເອີຍ ນີ້ແຫຼະວິທີຫາເຂົ້າຫານ້ຳເນາະ. ໂດຍ. ແຕ່ລະປີກໍຕ້ອງເຮັດແບບຊີ້ແຫຼະເນາະພີ່ນ້ອງ ເພາະວ່າທາງເຈົ້າກະລູກຫຼາຍເນາະ. ໂດຍ ໂດຍ. ບໍ່ເຮັດແບບຊີ້ກໍບໍ່ໄດ້ກິນ. ໂດຍ. ສູ້ໆ ພໍ່ລຳ ອັນນະ ລຳພັນເນາະ. ໂດຍ. ທັງບ່າວລຳພັນ ແລ້ວກະລູກເຕົ້າເພິ່ນ ພີ່ນ້ອງເອີຍ ຈຳເປັນຕ້ອງສູ້ຕໍ່ໄປ. ໂດຍ ເວລາຮອດຍາມເຂົາໄປຫາປັ່ນກໍຊິໄປນຳເຂົາ. ໄປປັ່ນ ເຈົ້າກໍໄປນຳເຂົານະ? ໂດຍ. ໂອ້ ດີແລ້ວ ໄປປັ່ນນີ້ກໍໄດ້ເພີ່ມໄດ໋ນີ້. ໂດຍ. ໂອ້ ດີ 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 ຍາມລົດປັ່ນເນາະ. ໂດຍ ນະ ລູກອາຕາຕຸຍນັ້ນ. ໂອ້ ດີແລ້ວ. ຫົວປັ່ນສອງເຄື່ອງ ລາວ ລາວຫົວປັ່ນສອງເຄື່ອງ. ໂດຍ. ຍາມປັ່ນເຂົ້າກໍໄປປັ່ນນຳເຂົາຫັ້ນແຫຼະພີ່ນ້ອງເນາະ. ໂດຍ ໂດຍ. ດີ ດີ ປີກາຍຍັງບໍ່ໄດ້ໄປບໍ່ ຫຼືໄປຢູ່? ກໍໄປກໍເອົາເງິນ. ເອົາເງິນເອົາເຂົ້າ. ໂດຍ. ຖ້າເອົາເຂົ້ານີ້ໄດ້ຢູ່ຫວ່າງ 10 ສອບ ຫຼື 20 ພຸ້ນແຫຼະເນາະ. ໄປປັ່ນເຂົ້າກະ ປີທີ່ແລ້ວນີ້ກະເຂົາໃຫ້ແຕ່ເງິນ. ເຂົາແບບເຂົາເອົາໄວ້ ແບບເຂົາບໍ່ຢາກໃຫ້ເຂົ້າ ເຂົາຢາກຂາຍ. ໂດຍ. ປີນີ້ເຮົາເອົາເຂົ້າຕິບັດນີ້? ກໍບໍ່ຮູ້ແຫຼະ ຄັນມີຫຼາຍກໍບາງທີກໍເອົາເຂົ້າ. ເອົາເຂົ້າແລ້ວມັນງ່າຍກວ່າ. ໂດຍ ໂດຍ. ເພາະວ່າເຮົາຈະໄດ້ກິນຕໍ່ໄປເນາະ. ໂດຍ. ແລ້ວບັດນີ້ເນາະ ເຫຼືອແຜ່ນດຽວນີ້. ໂດຍ ຊິໃສ່ເບິ່ງນັ້ນ ເອົາໃສ່ບ່ອນນັ້ນເລີຍ. ໂດຍ. ພີ່ນ້ອງເອີຍ ມັນເຫຼືອແຜ່ນດຽວ ເສຍດາຍເພິ່ນວ່າ ກໍເລີຍແອ້ມຕົວນີ້ໃຫ້ມັນອັນນັ້ນໃສ່ເນາະ ຢ້ານຝົນສາດໃສ່ເນາະ. ໂດຍ. ອັນນີ້ກໍກຸ້ມຫຼາຍປີເຕີບແລ້ວນີ້ພີ່ນ້ອງເນາະ. ໂອ້ ກໍຫຼາຍປີແລ້ວ. ນີ້ ສະບາຍເລີຍ. ເຮັດຫຍັງນະ? ໂອ້ ເບິ່ງຮູບເຈົ້າຂອງ. ນີ້ຮູບ ເບິ່ງດູ ເປີດເບິ່ງດູຕອນຍັງນ້ອຍຮະ. ຮູບໃຜນີ້ຮະ? ໃຜນີ້ຮະ? ພໍ່ບໍ່? ຮະ? ຮະ? ແມ່ນແຫຼະ. ຕອນໄປເຮັດວຽກຢູ່ໄທພຸ້ນ. ແມ່ນ. ນີ້ພີ່ນ້ອງເອີຍ ຄັກອີ່ຫຼີ. ເຈົ້າບໍ່ຕອນນີ້? ໂດຍ. ນີ້ເນາະ ຈັກປີແລ້ວນີ້ຮະ? ນີ້ພີ່ນ້ອງໃສ່ແວ່ນ ຫຼາຍປີແລ້ວ. ເບິ່ງກ່ອນເດີ ຫຼາຍປີແລ້ວເນາະ. ໂດຍ. ເບິ່ງ ມັນກໍຕ້ອງມີບອກເວລາເດີ ປີ 2000 ເທົ່ານັ້ນເທົ່ານີ້ 2012 13 ເນາະ ເດ. ແມ່. ອັນນີ້ກໍແມ່ຍ່າ. ແມ່ເສຍແລ້ວ. ໃສອີກອັນນີ້? ອ້າຍນັ້ນ ນີ້ ເຈົ້າບໍ່ອັນນີ້ຮະ? ໂດຍ. ຫ້ວຍ ໄປຖ່າຍຮູບຢູ່ໃສອັນນີ້ຮະ? ຢູ່ໄທ. ຢູ່ໄທ ຢູ່ສະໜາມຫຼວງ. ໂດຍ. ຄືໄປສະໜາມຫຼວງພຸ້ນໄດ໋ພີ່ນ້ອງເອີຍ. ສະໜາມຫຼວງ ບໍ່ໄດ້ທຳມະດາເນາະ. ໂອ້ ຄັກແລ້ວນີ້ເນາະ ແຕ່ເປັນຜູ້ສາວວ່າຊັ້ນຊະ. ໂດຍ. ໂອ້ ນີ້ພີ່ນ້ອງເອີຍ ບໍ່ຄິດເລີຍວ່າຊິລຳບາກຂະໜາດນີ້ເນາະ. ແມ່ນ. ພີ່ນ້ອງ ໄປຫາເງິນແຕ່ກີ້ພໍໄດ້ຢູ່ບໍ່? ກໍໄດ້ ກໍພໍ່ແມ່ກໍອຶດຢາກເນາະ. ຊື້ເຂົ້າຊື້ນ້ຳເໝືອນຂ້ອຍນີ້ແຫຼະ ແຕ່ກີ້ໃດ. ໂດຍ. ເຮັດເຮືອນໃຫ້ພໍ່ໃຫ້ແມ່ເນາະ. ໂດຍ. ຕອນນີ້ຍັງເປັນຜູ້ສາວ ບໍ່ທັນໄດ້ລູກຈັກຄົນດອກເນາະ. ບໍ່ມີ ຍັງເປັນຜູ້ສາວ. ນີ້ແຫຼະ ນີ້ພໍ່ໄດ້ເນາະ ນີ້ເນາະ. ໂດຍ. ໂອ້ ຄັກດີວ່ະເນາະ ຮູບນີ້ ໄປທ່ຽວສະໜາມຫຼວງເນາະ. ໂດຍ. ອັນນີ້ຮະ ຢູ່ໄທພຸ້ນໃດ໋ພີ່ນ້ອງເອີຍ ເພິ່ນກໍໄປໄທແຕ່ກີ້. ນີ້ຮູບເນາະ ຮູບພໍ່ເຈົ້າບໍ່ຕອນນະ? ເອົາເກັບໄວ້ ເກັບໄວ້ບັດນີ້. ບາດນີ້ເດ້ ມາຢູ່ບ້ານເນາະ ບາດນີ້ໄດ້ຂະໜາດກັນເນາະ. ບໍ່ໄດ້ໄປໄທຈັກເທື່ອບໍ່? ບໍ່ ຫຼັງຈາກມາຢູ່ບ້ານແລ້ວບໍ່ໄດ້ໄປແມ່ນບໍ່ ວໍລະພັນ? ບໍ່ໄດ້ໄປເລີຍ. ໂອ້ ອ້າຍຄະ. ພໍດີ 10 ກວ່າປີເນາະ ພໍດີໄດ້ລູກ ເພິ່ນກໍພໍດີກຳລັງໃຫຍ່ນີ້ ຕະມຸຕະມິຢູ່ພີ່ນ້ອງເອີຍ ບາດນີ້. ເອົ້າ ສູ້ໆຕໍ່ໄປ. ຊິໄປຕອກຕົວນັ້ນບໍ່? ຍື່ນຂຶ້ນມາທາງນັ້ນກໍໄດ້ ຊິຈັບຊ່ອຍ ຫຼືວ່າແນວໃດ? ພໍດີຝົນມັນມັກມາທາງນີ້ນີ້ ມັນສາດ ມັນສາດ. ໂອ້ ແຕ່ກີ້ເນາະ. ໂອ້ ແຕ່ກີ້ເຂົາດຳນາ ເອີ ນອນຢູ່ນີ້ເດ້ນີ້ເນາະ. ແມ່ນ ຕອນເວລາມາຖ່າຍທຳອິດຫົວໄປເບິດເລີຍເນາະ. ແມ່ນ ອັນນີ້ກໍ ເອີ ດີຂຶ້ນແລ້ວເນາະ. ໂດຍ ບ່ອນຢູ່ບ່ອນອາໄສເພິ່ນກໍ ໂດຍ ຊ່ອຍມາດີຂຶ້ນແລ້ວເນາະ. ໂຕນີ້ຄືອັດມັນລະ ອັດໄວ້ ຄືບໍ່ເຮັດຊານເລີຍ ບໍ່ໄດ້ບໍ່? ບໍ່ ຄັນອັນນັ້ນກໍ ເອີ ຈະອອກທາງນີ້ອີກ. ເອີ ໂດຍ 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 ແລ້ວຊິອັດແຕ່ໂຕນີ້ເນາະນີ້. ໂດຍ ເວລາຝົນມາມັນມາແບບນີ້ພີ່ນ້ອງເອີຍ. ໂດຍ ມັນສາດເຂົ້າມາແລ້ວກໍຢູ່ຍາກແລ້ວເນາະ. ອໍ ແຕ່ກີ້ເນາະ ພີ່ນ້ອງເອີຍ ລຳບາກອີ່ຫຼີແລ້ວ. ນີ້ ນອນ ນີ້ພາບເດີມແຕ່ກີ້. ເອີ ຍັງ ນອນ ອັນຕອນແຮງດີປີກາຍນີ້ຝົນຕົກ ກໍພາກັນໄປຢູ່ໃສນະ? ພຸ້ນ ນອນແຈເບື້ອງນັ້ນ ຢູ່ແຈເບື້ອງນັ້ນ ເບື້ອງນັ້ນ ກອດກັນຢູ່ພີ້ເນາະ. ໂດຍ ຊົນດຽວນ້ອຍໆນີ້ ຊົນດຽວນີ້ແຫຼະ. ແລ້ວຝົນສາດມາທາງນີ້ ທາງນີ້ ທາງນີ້. ເອີ ແລ້ວກໍສັງກະສີກໍຮົ່ວໝົດ ຮົ່ວ ຮົ່ວໝົດ. ແລ້ວກໍພາກັນນອນຢູ່ນີ້. ໂດຍ ບາງທີກໍໄດ້ນອນ ບາງທີກໍບໍ່ໄດ້ນອນ ເວລາຝົນຕົກແຮງກໍບໍ່ໄດ້ນອນ. ເອີ ຍັງລຳບາກອີ່ຫຼີ. ມຸງໄພບັດອີກເນາະ. ໂດຍ ໄພບັດນັ້ນແຫຼະມັນ ເອີ ໂອ້ ມຸງໄພບັດແຫຼະ ໄພບັດໂຍດນ້ຳມາໃສ່ອີກ. ໂດຍ ແຕ່ກີ້ກໍເອົາຜ້າບັດ. ເອີ ເດ້ ເອົາຂຶ້ນມາແລ້ວພີ່ນ້ອງເອີຍ. ໂອ້ ບາດນີ້ໄຄແນ່ ໄຄແນ່ ຫຼັງຈາກຊ່ອຍໄປກໍ ໂອ້ ຊີວິດດີຂຶ້ນແລ້ວພີ່ນ້ອງເອີຍ. ດີຂຶ້ນແລ້ວຊີວິດເຮົາ. ເອີ ໜ້າຈະເປັນຄົນເນາະ. ເປັນແບບນັ້ນນະ. ບ່ອນຢູ່ບ່ອນອາໄສ ດິນດອນຕອນຫຍ້າກະສະບາຍຂຶ້ນແລ້ວເນາະ ມັນເປັນດິນຂອງຕົວເອງແລ້ວ ຜູ້ໃຫຍ່ເພິ່ນກໍຊື້ໃຫ້ແລ້ວເນາະ. ໂດຍ ແລ້ວຊ່ຳນີ້ບາງທີກໍເຮົາໄປຍັງບໍ່ທັນດຳນາ. ເອີ ຍັງໄປຫາເຮັດວຽກໃຫ້ເຂົາ. ເອີ ແຕ່ລະປີຫັ້ນບໍ່? ໂດຍ ກະບັດນີ້ເຂົ້າມັນເປັນ ກະມັນເປັນບໍ່ຄືໝູ່ແຫຼະ. ເອີ ຂອງອັນນັ້ນ. ເອີ ຊິແກງບັດນີ້ເນາະ ຊິແກງໜໍ່ໄມ້. ເອີ ໄປເລີຍ ໄປເລີຍ ໄປແກງ ແກງ. ປີນີ້ກໍພ້ອມກັນແລ້ວກັບ ເອີ ປີນີ້ກໍພ້ອມກັນແລ້ວເລີຍ ປີນີ້ດຳໄຮ່ດຳນາເນາະ. ໂດຍ ພຸ້ນພີ່ນ້ອງເອີຍ ໄຮ່ນາຕາກ້າເພິ່ນກໍຂຽວນີ້ ໄຮ່ນີ້ ທີ່ຜູ້ໃຫຍ່ເພິ່ນຊື້ໃຫ້ເນາະ ເຮັດແລ້ວເບິດແລ້ວພີ່ນ້ອງເອີຍ ເຫຼືອແຕ່ໄຮ່ນີ້ ມັນລົ້ມພີ່ນ້ອງເອີຍ ເອົາໜ້າດິນອັນນ່າແຂງອອກແລ້ວ ເຫຼືອແຕ່ຂ້າງລ່າງມັນເປັນດິນດາກເນາະ ແລ້ວມັນມີນ້ຳຂັງແລ້ວມັນລົ້ມໄປເລີຍພີ່ນ້ອງເອີຍ. ເອົາ ແບບນີ້ ຊິແອ້ມເບິ່ງ ຊິຈັບໃຫ້ເດີ ຍົກຂຶ້ນມາ. ເອີ ຄຸງແລ້ວນີ້ ເອົາ ຊິມັດໃຫ້ ເຈົ້າຈັບຂ້າງນັ້ນ. ເອີ ເອີ ໄດ້ແລ້ວບາດນີ້ ໄຄແນ່ບາດນີ້ເນາະ. ໄຄແນ່. ເອີ ເຂົາພໍດີພໍເລີຍພີ່ນ້ອງ ຍັງເຫຼືອໜ້ອຍດຽວນີ້ ກໍອັນນ່າ ຫາພັດບັດປົກເອົາໜ້ອຍໜຶ່ງເນາະ. ຖ້າແອ້ມຫຼາຍມັນກໍບໍ່ມີລົມອັນນັ້ນໄດ໋ນີ້ເນາະ. ເອີ ເອົາມາ ຂ້ອຍວ່າຖ້າແອ້ມຫຼາຍມັນກໍລົມບໍ່ຜ່ານໄດ໋ນີ້. ແມ່ນ ມັນເອົ້າເນາະ. ປະມານນັ້ນ. ອັນນີ້ປ່ອຍໃຫ້ມັນ ນີ້ເປັນຊ່ອງວ່າງແດ່ພີ່ນ້ອງເອີຍ ໃຫ້ລົມເຂົ້າມາເນາະ ເພາະວ່າບ້ານນີ້ບໍ່ມີໜ້າຕ່າງເດ້ພີ່ນ້ອງເອີຍ ໃສ່ໜ້າຕ່າງບໍ່ໄດ້ເນາະພີ່ນ້ອງເອີຍ. ເອີ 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 ຈະໄດ້ບໍ່ໜັກ. ນີ້ຈັບໃຫ້ເພິ່ນຢູ່ພີ່ນ້ອງເອີຍ. ຕອກ ເອີ ພີ່ນ້ອງເອີຍ ມາຕອກຂ້າງນີ້ບາດນີ້ ເບິ່ງ ເຫັນຕູ້ຂຶ້ນນີ້ ເອົາ ເອົາອັນນີ້ກ່ອນ. ເອົາລົງຢູ່ຫັ້ນ. ເອີ ເອົາລົງອີກ ເອົາລົງອີກ. ໃສ່ປ່ອງແໜບອັນນັ້ນ. ເອີ ແລ້ວແຫຼະບາດນີ້ພີ່ນ້ອງ. ສັງກະສີນະ ຢ່າມັນເປື່ອຍກໍເອົາໄປມຸງຄອກໄກ່. ໂດຍ. ແລ້ວກໍມາແອ້ມໂຕນີ້ນຳ ຄັນວ່າຢາກຝົນສາດກໍ. ໂດຍ. ພີ່ນ້ອງເອີຍ ມັນຍັງເຫຼືອສອງແຜ່ນ ເພິ່ນກໍຊ່ອຍກັນ ອັນນ່າ ແອ້ມ ແລ້ວກໍແລ້ວແຫຼະພີ່ນ້ອງເອີຍ ບາດນີ້ບໍ່ມີຫຍັງເລີຍບາດນີ້ເນາະ ກໍຊິປະມານນີ້ແຫຼະ. ຄື່ອງເຮືອນເຄື່ອງຊານເພິ່ນ ພີ່ນ້ອງເອີຍເນາະ ນ້ອງສຸຍ. ໄຄແນ່ບາດນີ້ເນາະ. ແລ້ວນາແຫຼະ ສະບາຍບໍ່? ສະບາຍ. ສະນັ້ນກໍກົ້ມຢູ່ເນາະ. ໂດຍ. ມີແຕ່ເຮັດເຕົາບາດນີ້ເນາະ. ໂດຍ. ເຮັດເຕົາກະມັນຫຼາຍຄົນ ຄ່ອຍເຮັດໄປກໍໄດ້ຢູ່ດອກເນາະ. ໂດຍ. ສູ້ເດີ. ໂດຍ. ດີໃຈນຳເດີ ບາດນີ້ໄດ້ແລ້ວ. ໂດຍ. ໄດ້ເຮືອນໄດ້ຊານແລ້ວ ມີບ່ອນຢູ່ ໄຄແນ່ແລ້ວ ບໍ່ປຽກບາດນີ້ເນາະ. ໂດຍ. ຝົນຕົກອ້າໆກໍບໍ່ຕ້ອງໜາວບາດນີ້ ແຕ່ເກົ່າໜາວແລ້ວເນາະ. ໂດຍ. ເສື້ອຜ້າກໍບໍ່ແຫ້ງເນາະ ແລ້ວກໍຮົ່ມປຽກບໍ່ ຮົ່ມຕະກີ້ ຕຸ້ມຮົ່ມປຽກບໍ່? ປຽກ. ເອົາ ບາດນີ້ບໍ່ປຽກແລ້ວບາດນີ້ ນີ້ ນອນສະບາຍເລີຍບາດນີ້ ພີ່ນ້ອງເອີຍ ບາດນີ້ນອນກັນສີ່ຄົນເລີຍເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍເຮັດເອງ ທາງອັນພໍ່ລຳພັນ. ຈະໄດ້ເກັບໄມ້ລົງແລ້ວຕົວນີ້ເນາະ. ໂດຍ ໂດຍ. ຊິໃສ່ຟອງແນບອັນນີ້ ໂອ້ ຂົນຟືນໄປເຕົາແຫຼະ. ໂດຍ. ພໍແບກໄປນັ້ນນະ ຫຼືໃດ? ນັ້ນກະລົດ ລົດເຂັນ ອັນນັ້ນພີ່ນ້ອງ ອັນນັ້ນທາງນີ້ ອັນນັ້ນ ຂໍໃສ່ນຳເຂົາ ຂໍໃສ່ເຂົາ ເຂົາມາລົງນີ້ເນາະ. ໂດຍ ໂດຍ. ໂອ້ ຊິເອົາເຂົ້າເຕົາອີກບາດນີ້. ໂດຍ. ແລ້ວນີ້ລະຊິເອົາຟືນເຂົ້າເຕົາ ພີ່ນ້ອງເອີຍ ບາດນີ້ ຄືວ່າພາລະກິດເຮັດໄຮ່ເຮັດນາກໍຈົບສົມບູນເນາະ. ໂດຍ ໂດຍ. ມີແຕ່ຖ້າກ່ຽວ ພີ່ນ້ອງເອີຍ ບາດນີ້ ຖ້າເກີດວ່ານາບ່ອນໃດຍັງບໍ່ແລ້ວ ເພິ່ນກໍຊິໄປຊ່ອຍເຂົາເນາະ. ໂດຍ. ຫຼືແນວໃດພີ່ນ້ອງເອີຍ? ແຕ່ໃນໃຈກໍຊິເຮັດເຕົາຕໍ່ແມ່ນບໍ່ ຫຼືແນວໃດ? ໂດຍ ໂດຍ ຊິເຮັດເຕົາຕໍ່ແຫຼະ. ໂອເຄແລ້ວບາດນີ້. ໂດຍ. ອັນນ່າ ແຫຼ່ງລາຍໄດ້ເນາະ. ໂດຍ. ສູ້ເດີ. ໂດຍ ໂດຍ. ພໍ່ນ້ອງສີປະຈັນ. ແລ້ວແຫຼະ ໂອ້ ດີໃຈນຳ. ໂອເຄ ພີ່ນ້ອງເອີຍ ບາດນີ້ເຮົາລະກະຊິເຂົ້າໄປຕິດຕາມເພິ່ນໃໝ່ອີກທີໜຶ່ງເນາະ ວ່າເພິ່ນເຮັດເຕົາເນາະ. ຄລິບນີ້ກະຊິມອບໃຫ້ເພິ່ນເຮັດຢູ່ເຮັດກິນເນາະ ທາງເພິ່ນກະຫິວເຂົ້າເນາະ. ເຮົາລະກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ເຂົ້າໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ກະຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເນາະ ພໍ້ກັນໃໝ່ຄລິບໜ້າ ບາຍບາຍ.